ມື້ນີ້ເຮົາກໍຈະມີອັນນ່າ ປຶ້ມຕິດຕາມເນາະ ແບບອອໂຕເມຕິກ ກໍຄືເຮົາຈະມີໄຟລ໌ປຶ້ມຕິດຕາມໄວ້ທາງຫຼັງເນາະ ໂດຍຈະມີການເລືອກລະຫັດນັກຮຽນ 22 ຊະ ເຮົາເລືອກລະຫັດນັກຮຽນ ຄະແນນຂອງນັກຮຽນກໍຈະມີການປ່ຽນແປງເນາະ ໄປຕາມ ມີທັງຊື່ເນາະ ສັນຕິສຸກ ວັນນະໄຊ ລອງມາເບິ່ງ 18 ກັນຍາ ທຳມະວົງ ທຳມະຈັກເນາະ ອັນນີ້ກໍຈະເປັນຂອງພວກ 51 ເນາະ ຫ້ອງຮຽນຂອງເຮົາກໍຈະປ່ຽນໄປເລື້ອຍໆ ເພາະເຮົາພິມລະຫັດຂອງນັກຮຽນເນາະ ມັນຈະດຶງເອົາຂໍ້ມູນຂອງນັກຮຽນຕັ້ງແຕ່ເດືອນ 9 ຈົນຮອດເສັງທ້າຍພາກອອກມາເປັນປຶ້ມຕິດຕາມ ອອກມາເປັນປຶ້ມຕິດຕາມເລີຍເນາະ ລອງໄປເບິ່ງຜູ້ຢູ່ໄກໆແດ່ເບິ່ງນະເນາະ ນັກຮຽນເຮົາມີ 100 ປາຍຄົນ 100 11 611111 ມີເນາະ ມີຂໍ້ມູນ ແມ່ນ ຊື່ນາມສະກຸນ ລະໄນ ປາລີເນາະ ອັນນີ້ແມ່ນນັກຮຽນຫ້ອງ ມ.54 ເນາະ ຈຳນວນນັກຮຽນທັງໝົດ 30 ຄົນທີ່ຢູ່ໃນຫ້ອງນັ້ນ ເປັນຄະແນນຂອງສົກຮຽນ 2022 ຫາ 2023 ມາເບິ່ງດ້ານລຸ່ມມີຫຍັງແດ່ເນາະ ນີ້ແມ່ນຂໍ້ມູນນັກຮຽນ ອັນນີ້ກໍຈະເປັນອັນດັບທີເນາະ ອັນດັບທີຂອງນັກຮຽນແຕ່ລະເດືອນ ແລ້ວກໍລາຍເຊັນຜູ້ປົກຄອງນະ ຜົນການຮຽນໝົດປີເນາະ ຂອງນັກຮຽນນີ້ເສັງຜ່ານ ແລ້ວກໍເສັງບໍ່ຜ່ານເພາະວ່າມີວິຊາຕົກເນາະ ຖ້າເຮົາມາເບິ່ງຢູ່ສະເລ່ຍເບິດປີ ເຫັນບໍ່ ສະເລ່ຍເບິດປີຂອງນ້ອງທີ່ມີຊື່ວ່າ 1611 1611 ບໍ່ຖືກຫວາ ເລື່ອນເບິ່ງກໍໄດ້ເນາະ ເສີດບໍ່ເຫັນ 1611 1611 ເນາະ ລາວຈະມີວິຊາຕົກຢູ່ໜຶ່ງວິຊານະ ມີວິຊາຕົກໜຶ່ງວິຊາ ຫຼືເຮົາເອີ້ນວ່າວິຊາເຄມີເນາະ ລາວຕົກວິຊາເຄມີ ສະແດງວ່າລາວນັ້ນຖືກໝາຍເຫດວ່າເສັງບໍ່ຜ່ານ ຕ້ອງເສັງຄືນເນາະ ສະນັ້ນຢູ່ປຶ້ມຕິດຕາມຂອງເຮົາກໍເລີຍຂຶ້ນວ່າເສັງຄືນເນາະ ສົກຮຽນ 2023 ມາ 2024 ຕົວນີ້ສາມາດແກ້ໄຂໄດ້ເນາະ ທີ່ໂຮງຮຽນເຮົາກໍຂຽນໃສ່ເນາະ ອັນນີ້ຂຽນມືເອົາ ວັນທີຂຽນມືເອົາ ລອງເບິ່ງຜູ້ໃໝ່ ຜູ້ທີ່ຜ່ານຈະເປັນແນວໃດເນາະ ເປັນຜູ້ທີ 10 ຊະ 16010 ເນາະ ກໍຄື ພຸດທະລັກ ຂັນຕິວົງ ຂັນຕິພົງສະຫວັນເນາະ ຜູ້ນີ້ຜ່ານເນາະ ຜົນການຮຽນເບິດປີແມ່ນຜ່ານ ຜ່ານແລະສະເໜີເນາະ ຮຽນຂັ້ນຊັ້ນຕໍ່ ມ.6 ເນາະ ອັນນີ້ເພາະວ່າຕົວນີ້ມັນເປັນຄະແນນຂອງ ມ.5 ເດ້ ແລ້ວກໍລົງລາຍເຊັນເນາະ ຄູປະຈຳຫ້ອງ ຕົວນີ້ເຮົາກໍສາມາດປຣິ້ນອອກມາໄດ້ເລີຍເນາະ ສ່ຳກັບເຈ້ຍຕິດຕາມໃບໜຶ່ງ ເຈ້ຍຕິດຕາມໃບໜຶ່ງ ຫຼືເຮົາຊິໃສ່ຫົວຂໍ້ໃຫ້ປັບປຸງໃຫ້ເປັນຫົວຂໍ້ແບບທີ່ອັນນ່າ ໂຮງຮຽນເຮົາຕ້ອງການໄດ້ເຊັ່ນດຽວກັນເນາະ ອາດຈະເປັນລາຍວິຊາ ຫຼືວ່າແມ່ນຫຍັງກໍຕາມແຕ່ ຕົວນີ້ເຮົາສາມາດແກ້ໄຂຄືນໄດ້ເບິດເນາະ ແຕ່ວ່າຂໍ້ມູນນີ້ແມ່ນເປັນຂໍ້ມູນຄ່າວໆ ເຮົາເບິ່ງຫ້ອງອື່ນແດ່ ເບິ່ງຫ້ອງອື່ນ ເບິ່ງຂອງ ມ.54 ເບິ່ງເນາະ ມ.54 ນີ້ຈະຢູ່ປະມານ ມ.53 ມ.53 ຈະຢູ່ປະມານ 80 80 ມີບໍ່ 80 ມີເນາະ ເປັນ ມ.53 ຄືນັກຮຽນ ຊື່ນັກຮຽນຜູ້ນີ້ ມີນັກຮຽນທັງໝົດ 30 ຄົນ ຊອກເບິ່ງ ມ.52 ເບິ່ງ ມ.52 ນີ້ຊິຢູ່ປະມານ 40 ປາຍເບາະເນາະ ມ.52 40 ປາຍ ແມ່ນລະເນາະ ມີນັກຮຽນ 28 ຄົນ ຖືວ່າຂໍ້ມູນລະອຽດຄົບເນາະ ຂໍ້ມູນລະອຽດຄົບ ມີຈັດອັນດັບທີ ຖ້າວ່າມີອັນໃດຢາກໃຫ້ເພີ່ມຕື່ມກໍສາມາດວາງໄວ້ໃຕ້ຄອມເມັນໄດ້ເນາະ ອັນນີ້ກໍຈະເປັນປຶ້ມຕິດຕາມແບບອັດໂຕເມຕິກເນາະ ທີ່ຂຶ້ນກັບເລກບັດປະຈຳຕົວຂອງນັກຮຽນ. ພຽງແຄ່ເຮົາຮູ້ຈັກເລກບັດປະຈຳຕົວຂອງນັກຮຽນ, ເຮົາກໍສາມາດເຮັດປຶ້ມຕິດຕາມໃຫ້ນັກຮຽນໄດ້ໃນປີນັ້ນ.